ສະບາຍດີທຸກຄົນ ແລະ ມື້ນີ້ພົບກັບເຮົາອີກແລ້ວ ແລະ ມື້ນີ້ພິເສດເຮົາຈະໄປແຈກທອງຄຳຢູ່ທີ່ແຂວງວຽງຈັນນັ້ນເອງ. ຜູ້ໂຊກດີຈະເປັນໃຜ? ດຽວເຮົາໄປເບິ່ງຊົມໜ້າເພິ່ນພ້ອມໆກັນເລີຍ. ສະບາຍດີທຸກຄົນ ແລະ ມື້ນີ້ເຮົາກໍຢູ່ກັບຜູ້ໂຊກດີທີ່ໄດ້ຮັບລາງວັນໃຫຍ່ຂອງແຄມເປນເຮົາ. ນີ້ເລີຍ ສາຍຄໍຄຳ 2 ສະຫຼຶງ. ດຽວເຮົາມາຖາມຊື່ເພິ່ນກ່ອນວ່າເພິ່ນຊື່ຫຍັງ. ສະບາຍດີ. ໂດຍ ເອື້ອຍຊື່ຫຍັງເຈົ້າ? ຊື່ແຫຼມ. ໂດຍ ເອື້ອຍມາແຕ່ບ້ານໃດ? ບ້ານບໍ່ ເມືອງທຸລະຄົມ ແຂວງວຽງຈັນ. ໂດຍ ເອື້ອຍຮູ້ສຶກຈັ່ງໃດທີ່ໄດ້ຮັບສາຍຄໍຄຳເຮົາເປັນລາງວັນໃຫຍ່ໃນຮອບນີ້? ດີໃຈ ດີໃຈ. ໂດຍ ເອື້ອຍນຳໃຊ້ເບີຂອງລາວໂທລະຄົມດົນລະບໍ່? 5 ປີແລ້ວ. ໂອ້ ໄດ້ 5 ປີແລ້ວ ຖືວ່າເປັນລູກຄ້າຢູ່ນຳເຮົາມາດົນເນາະ ແມ່ນບໍ່? ເອື້ອຍໄດ້ຫຼິ້ນກິດຈະກຳໃດ ຫຼືວ່າສະໝັກແພັກເກັດໃດບໍ່ ຈຶ່ງໄດ້ຮັບສາຍຄໍນີ້? ໄດ້ຊື້ແພັກເກັດ 100,000 ກີບ. ລາວໂທລະຄົມນີ້ແຈກແທ້ແຈກຈິງ ໄດ້ແທ້.